ຈຳປາສັກຂັບເຄື່ອນການສຶກສາດ້ວຍຫົວໃຈ, ໃຫ້ທຶນການສຶກສາຜູ້ຮຽນດີ, ຮຽນເກັ່ງ. ໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ, ພະແນກສຶກສາທິການ ແລະ ກິລາແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງໃນວັນທີ 10 ຕຸລາ 2025 ຢູ່ນະຄອນປາກເຊ, ໂດຍການເຂົ້າຮ່ວມຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ແລະ ຂະແໜງການສຶກສາທິການ ແລະ ກິລາ, ນຳໂດຍທ່ານ ບົວທອງ ສຸວັນນະສານ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ. ພິທີນີ້ບໍ່ແມ່ນແຕ່ການລະນຶກເຖິງຄຸນຄ່າຂອງຄູ, ແຕ່ເປັນເວທີໃນການສະທ້ອນເຫັນແນວທາງພັດທະນາການສຶກສາຂອງແຂວງ, ພິເສດແມ່ນໃນປະເດັນ ການສົ່ງເສີມທຶນການຮຽນ ແລະ ການເອົານ້ອງກັບສູ່ໂຮງຮຽນ, ເພື່ອໃຫ້ເດັກທຸກຄົນມີໂອກາດເທົ່າທຽມກັນໃນການເຂົ້າເຖິງການສຶກສາ. ທ່ານ ພູວົງ ອາໄພ ຮອງຫົວໜ້າພະແນກສຶກສາ ແລະ ກິລາແຂວງຈຳປາສັກ ໄດ້ລາຍງານຜົນງານພັດທະນາການສຶກສາໃນຮອບ 1 ປີຜ່ານມາ, ໂດຍຊີ້ໃຫ້ເຫັນວ່າການປະຕິບັດໂຄງການເອົານ້ອງກັບສູ່ໂຮງຮຽນມີຜົນເປັນຮູບປະທຳ, ເດັກນ້ອຍຜູ້ຢຸດຮຽນຫຼາຍຄົນໄດ້ກັບຄືນສູ່ຫ້ອງຮຽນ ຜ່ານການຮ່ວມມືຂອງຜູ້ປົກຄອງ ແລະ ການສະໜັບສະໜູນຈາກທຸກພາກສ່ວນ. ນອກເໜືອຈາກນັ້ນຍັງເນັ້ນການຝຶກອົບຮົມຄູ ແລະ ຜູ້ບໍລິຫານ ໃຫ້ເຂົ້າໃຈນະໂຍບາຍການສຶກສາ, ພ້ອມພັດທະນາຄວາມສາມາດໃນການສອນ ແລະ ການຄິດວິເຄາະທາງວິຊາການ. ທ່ານຮອງຫົວໜ້າພະແນກກ່າວຕື່ມວ່າ, ກ່ອນການໄຂສົກຮຽນໃໝ່, ໄດ້ສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ, ນະຄອນ, ຈັດກອງປະຊຸມຄູໄລຍະພັກສິ້ນປີຮຽນຂັ້ນແຂວງ ແລະ ຂັ້ນເມືອງ, ເພື່ອໃຫ້ຖັນແຖວຜູ້ບໍລິຫານການສຶກສາ ແລະ ກິລາ, ພະນັກງານ ແລະ ຄູອາຈານ ໄດ້ຄົ້ນຄວ້າເຊື່ອມຊຶມ ແລະ ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ແຜນພັດທະນາການສຶກສາ ແລະ ກິລາ, ໃນການຄົ້ນຄວ້າ ແລກປ່ຽນບົດຮຽນທາງດ້ານວິຊາການທີ່ມີຜົນປະໂຫຍດໃຫ້ແກ່ການພັດທະນາການຮຽນການສອນ, ທັງກ່ຽວພັນກັບໜ້າທີ່ ແລະ ຄວາມຮັບຜິດຊອບ, ຍົກໃຫ້ເຫັນຂະບວນການຈັດຕັ້ງປະຕິບັດສາມຂໍ້ແຂ່ງຂັນຂອງຂະແໜງການສຶກສາ ແລະ ກິລາ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການປະຕິບັດນະໂຍບາຍ ແລະ ແກ້ໄຂການຂາດແຄນຄູສອນ, ການແກ້ໄຂການປະລະການຮຽນ, ການສົ່ງເສີມການເຂົ້າຮຽນວິຊາຊີບ ແລະ ວຽກງານປິ່ນອ້ອມອື່ນໆ. ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ໄດ້ກ່າວຢ້ຳຕໍ່ທີ່ປະຊຸມວ່າ, ຄູແມ່ນແມ່ພິມຂອງຊາດ, ຍ້ອນແນວນັ້ນ, ຄູຕ້ອງມີຄວາມເສຍສະຫຼະສູງ ແລະ ຕັ້ງໜ້າພັດທະນາຕົນເອງໃຫ້ມີຄວາມຮູ້ຄວາມສາມາດ, ທັງເປັນແວ່ນແຍງ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ເພາະວ່າການກະທຳຂອງຄູມີອິດທິພົນ, ມີບົດບາດຕໍ່ລູກສິດ ແລະ ນັກຮຽນ, ທັງນີ້ກໍເພື່ອໃຫ້ນັກຮຽນ ແລະ ທຸກພາກສ່ວນໄດ້ຮັບຮູ້ ແລະ ເຂົ້າໃຈ, ຈື່ຈຳບຸນຄຸນຄູ. ພ້ອມນັ້ນ, ທ່ານກໍໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳພະແນກສຶກສາທິການ ແລະ ກິລາແຂວງຈຳປາສັກ ເອົາໃຈໃສ່ການນຳພາຊີ້ນຳການສ້າງສະພາບແວດລ້ອມທີ່ດີ, ຫຼັກສູດທີ່ດີ, ມີຄວາມທັນສະໄໝ, ມີການບໍລິຫານ, ບໍລິການທີ່ດີ, ສືບຕໍ່ປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ, ປັບປຸງລະບອບແບບແຜນວິທີເຮັດວຽກ, ສືບຕໍ່ຮັກສາມູນເຊື້ອທີ່ດີຂອງຄູ ແລະ ເສີມຂະຫຍາຍໃຫ້ກວ້າງຂວາງກວ່າເກົ່າ, ສືບຕໍ່ເອົາໃຈໃສ່ແກ້ໄຂບັນຫາຄູເຫຼືອບໍ່ພໍ, ບັນຫານັກຮຽນປະລະການຮຽນ, ສືບຕໍ່ຜັນຂະຫຍາຍວຽກງານໂຄງການເອົານ້ອງກັບສູ່ໂຮງຮຽນ ແລະ ໂຄງການຄູສອນດີສອນເກັ່ງ, ນັກຮຽນດີນັກຮຽນເກັ່ງ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທ່ານເຈົ້າແຂວງຈຳປາສັກກ່າວຢ້ຳຕໍ່ທີ່ປະຊຸມວ່າ, ການພັດທະນາຄູໃຫ້ມີຄວາມຮູ້ທັນສະໄໝ ແມ່ນມີຄວາມຈຳເປັນ ແລະ ຕ້ອງເຮັດຄວບຄູ່ກັບການສົ່ງເສີມທຶນການຮຽນໃຫ້ເດັກທຸກຄົນ ແມ່ນຫົວໃຈຂອງການພັດທະນາການສຶກສາຢ່າງຍືນຍົງ. ທ່ານເນັ້ນໃຫ້ຂະແໜງການສຶກສາສືບຕໍ່ຂະຫຍາຍໂຄງການເອົານ້ອງກັບໂຮງຮຽນ ແລະ ພັດທະນາກົນໄກສະໜັບສະໜູນທຶນການຮຽນໃຫ້ຄອບຄຸມພື້ນທີ່ກວ້າງຂຶ້ນ ເພື່ອບໍ່ໃຫ້ເດັກຄົນໃດຖືກປະລະການຮຽນເນື່ອງຈາກຄວາມຍາກຈົນ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງຈຳປາສັກ ເລກທີ 476/ຈສ ລົງວັນທີ 5 ພຶດສະພາ 2025 ວ່າດ້ວຍ ການອະນຸມັດໃບຍ້ອງຍໍ ແລະ ໃບຊົມເຊີຍຂັ້ນແຂວງ ໃຫ້ແກ່ບຸກຄົນ ແລະ ກົມກອງ ທີ່ມີຜົນງານດີເດັ່ນໃນການສອນບຳລຸງນັກຮຽນເກັ່ງ ຊັ້ນ ມ.4 ແລະ ມ.7, ນັກຮຽນເກັ່ງທີ່ສາມາດຍາດໄດ້ທີ 2, ທີ 3 ແລະ ທີ 4 ລະດັບຊາດ ໃນວິຊາຄະນິດສາດ ແລະ ວິຊາຟີຊິກສາດ ປະຈຳສົກຮຽນ 2024 ຫາ 2025 ຈຳນວນ 21 ທ່ານ, ຍິງ 5 ທ່ານ. ພ້ອມນີ້ທ່ານເຈົ້າແຂວງຈຳປາສັກຍັງຕົກລົງມອບໃບຍ້ອງຍໍຂັ້ນແຂວງໃຫ້ແກ່ກົມກອງລວມໝູ່ ແລະ ພະນັກງານຄູອາຈານທີ່ຂຶ້ນກັບພະແນກສຶກສາທິການ ແລະ ກິລາແຂວງ ທີ່ມີຜົນງານທາງດ້ານເຫື່ອແຮງ, ສະຕິປັນຍາເຂົ້າໃນການພັດທະນາວຽກງານການສຶກສາ ແລະ ກິລາທີ່ຕິດພັນກັບຫົວຂໍ້ແຂ່ງຂັນ ພາຍໃຕ້ຄຳຂວັນ ຮັກຊາດ ແລະ ພັດທະນາ ຂັ້ນກົມກອງ ປະຈຳປີ 2025 ຈຳນວນ 54 ກົມກອງ ແລະ 4,668 ທ່ານ, ຍິງ 2,809 ທ່ານ. ຜ່ານຂໍ້ຕົກລົງຂອງຫົວໜ້າພະແນກສຶກສາທິການ ແລະ ກິລາແຂວງວ່າດ້ວຍ ການຍ້ອງຍໍຂັ້ນພະແນກໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ, ປະກອບສ່ວນເຫື່ອແຮງ ແລະ ສະຕິປັນຍາເຂົ້າໃນການພັດທະນາວຽກງານການສຶກສາ ແລະ ກິລາປະຈຳປີ 2025 ຈຳນວນ 1,399 ທ່ານ, ຍິງ 223 ທ່ານ ແລະ 60 ກົມກອງ. ພິເສດໃນພິທີອັນມີຄວາມໝາຍນີ້ ແມ່ນໄດ້ມອບໃບຍ້ອງຍໍໃຫ້ແກ່ນັກຮຽນສອບເສັງຈົບຊັ້ນ ມ.7 ສົກຮຽນ 2024 ຫາ 2025 ທີ່ສາມາດຍາດໄດ້ປະກາສະນີຍະບັດແດງທົ່ວແຂວງສີ່ນ້ອງ, ຍິງສາມນ້ອງ. ພ້ອມນີ້ຍັງໄດ້ມອບທຶນການສຶກສາໃຫ້ນັກຮຽນຜູ້ທຸກຍາກທີ່ມີຜົນການຮຽນດີ, ຮຽນເກັ່ງ ໃນນະຄອນປາກເຊ ແລະ ເກົ້າເມືອງ ລວມ 10 ທຶນ ກໍຄື 10 ນ້ອງ ຜູ້ລະ 21 ລ້ານ 9 ແສນກີບ. ລວມທຶນທັງໝົດ 219 ລ້ານກີບຕື່ມອີກ. ນີ້ຖືເປັນແນວທາງທີ່ຊັດເຈນໃນການສົ່ງເສີມການສຶກສາເພື່ອອະນາຄົດຂອງແຂວງ ກໍຄືຂອງຊາດ, ເປັນການໃຫ້ໂອກາດຄົນທີ່ຮຽນດີຮຽນເກັ່ງ ໃຫ້ໄດ້ຮັບການສຶກສາຢ່າງສົມເຫດສົມຜົນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.